ສະມາຄົມຜູ້ອາຍຸສູງນະຄອນຫຼວງວຽງຈັນ ຈັດງານສະຫຼຸບຜົນການເຄື່ອນໄຫວວຽກງານປະຈຳປີ 2025 ພ້ອມທັງສະເຫຼີມສະຫຼອງສົ່ງທ້າຍປີເກົ່າຕ້ອນຮັບປີໃໝ່ປີ 2026 ແລະ ຮັບຮອງເອົາສະມາຊິກໃໝ່ເຂົ້າສະມາຄົມ. ງານດັ່ງກ່າວໄດ້ຈັດຂຶ້ນໃນວັນທີ 27 ທັນວາ 2025 ທີ່ນະຄອນຫຼວງວຽງຈັນ ໂດຍເປັນປະທານຂອງທ່ານ ສົມພົງ ມົງຄົນວິໄລ ປະທານສະມາຄົມຜູ້ອາຍຸສູງນະຄອນຫຼວງວຽງຈັນ, ມີຕາງໜ້າສູນກາງແນວລາວສ້າງຊາດ, ກະຊວງແຮງງານ ແລະ ສະຫວັດດີການສັງຄົມ, ພະແນກແຮງງານ ແລະ ສະຫວັດດີການສັງຄົມນະຄອນຫຼວງວຽງຈັນ, ບັນດາຫົວໜ່ວຍທຸລະກິດ ແລະ ສະມາຊິກເຂົ້າຮ່ວມ. ໃນພິທີ, ທ່ານປະທານສະມາຄົມໄດ້ຂຶ້ນຜ່ານບົດສະຫຼຸບ ຍົກໃຫ້ເຫັນຜົນງານການເຄື່ອນໄຫວປີ 2025 ທີ່ຄະນະບໍລິຫານງານສະມາຄົມຜູ້ອາຍຸສູງນະຄອນຫຼວງວຽງຈັນ ໄດ້ນຳພາສະມາຊິກຈັດຕັ້ງປະຕິບັດແຜນການເຄື່ອນໄຫວວຽກງານໄດ້ຢ່າງສຳເລັດຜົນເປັນຢ່າງດີ, ເຊິ່ງມັນສະແດງອອກປີ 2025 ສະມາຄົມຜູ້ອາຍຸສູງນະຄອນຫຼວງວຽງຈັນ ໄດ້ຮັບເອົາສະມາຊິກໃໝ່ໄດ້ສາມຊຸດ ລວມມີ 62 ທ່ານ, ຍິງ 30 ທ່ານ, ອັນໄດ້ເຮັດໃຫ້ມາເຖິງປັດຈຸບັນ ສະມາຄົມມີສະມາຊິກທັງໝົດ 970 ທ່ານ, ຍິງ 605 ທ່ານ, ໃນນັ້ນຢູ່ຂັ້ນນະຄອນຫຼວງວຽງຈັນມີ 614 ທ່ານ, ຍິງ 344 ທ່ານ ແລະ ຢູ່ຂັ້ນເມືອງສາມເມືອງມີ 356 ທ່ານ, ຍິງ 261 ທ່ານ. ໄດ້ນຳພາສະມາຊິກຈັດຕັ້ງສະເຫຼີມສະຫຼອງວັນຜູ້ອາຍຸສູງຄົບຮອບ 5 ປີ ແລະ ວັນຜູ້ອາຍຸສູງສາກົນຄົບຮອບ 35 ປີ, ເຂົ້າຮ່ວມພິທີສະເຫຼີມສະຫຼອງວັນສ້າງຕັ້ງກອງທັບຄົບຮອບ 76 ປີ, ວັນສ້າງຕັ້ງພັກປະຊາຊົນປະຕິວັດລາວຄົບຮອບ 70 ປີ, ວັນສະຖາປະນາສາທາລະນະລັດປະຊາທິປະໄຕປະຊາຊົນລາວຄົບຮອບ 50 ປີ, ວັນສ້າງຕັ້ງແນວລາວສ້າງຊາດຄົບຮອບ 70 ປີ, ເຂົ້າຮ່ວມຊົມຫໍພິພິທະພັນແຫ່ງຊາດ, ຫໍພິພິທະພັນໄກສອນພົມວິຫານ, ອະນຸສອນອະດີດການນຳ, ລົງຊຸກຍູ້ ແລະ ຖອດຖອນບົດຮຽນໃນການສ້າງຕັ້ງສະມາຄົມຂັ້ນແຂວງໃຫ້ແຂວງຜົ້ງສາລີ, ເຊິ່ງເປັນແຂວງສຸດທ້າຍ, ລົງຊຸກຍູ້ເມືອງໄຊທານີ, ເຊິ່ງເປັນເມືອງທີຫ້າຂອງນະຄອນຫຼວງວຽງຈັນ. ມາຮອດປັດຈຸບັນ, ຄະນະຂົນຂວາຍສ້າງຕັ້ງສະມາຄົມໄດ້ຮັບອະນຸມັດແລ້ວ ແລະ ຄະນະດັ່ງກ່າວພວມຄົ້ນຄວ້າ ແລະ ປະກອບເອກະສານກ່ຽວຂ້ອງ ເພື່ອນຳສະເໜີສ້າງຕັ້ງສະມາຄົມຜູ້ອາຍຸສູງເມືອງໄຊທານີ. ນອກນີ້ຍັງໄດ້ຈັດຕັ້ງການກວດສຸຂະພາບໃຫ້ສະມາຊິກ, ຈັດຕັ້ງປະຕິບັດນະໂຍບາຍຕໍ່ສະມາຊິກໃນເວລາເຈັບເປັນ ແລະ ເສຍຊີວິດ ຄື ສະມາຊິກທີ່ເຈັບເປັນນອນໂຮງໝໍ 73 ຄົນ ເປັນເງິນ 36.5 ລ້ານກີບ ແລະ ເສຍຊີວິດ 13 ຄົນ ເປັນເງິນ 48.3 ລ້ານກີບ ແລະ ອື່ນໆ. ສຳລັບແຜນການປີ 2026 ສືບຕໍ່ປັບປຸງການຈັດຕັ້ງຂອງສະມາຄົມຜູ້ອາຍຸສູງນະຄອນຫຼວງວຽງຈັນ ໃຫ້ສອດຄ່ອງກັບດຳລັດວ່າດ້ວຍສະມາຄົມ ສະບັບລົງວັນທີ 18 ສິງຫາ 2025, ສືບຕໍ່ຮັບເອົາສະມາຊິກໃໝ່ຕາມການສະເໜີຂອງພວກກ່ຽວ, ໂດຍສອດຄ່ອງກັບກົດລະບຽບຂອງສະມາຄົມສະບັບປັບປຸງປີ 2024, ເອົາໃຈໃສ່ສຶກສາອົບຮົມການເມືອງ, ແນວຄິດ ແລະ ຄວາມສາມັກຄີເປັນປຶກແຜ່ນ, ໃຫ້ສະມາຊິກສະເໜີການຈັດຕັ້ງຂັ້ນເທິງເພື່ອຂໍອະນຸມັດເປີດກອງປະຊຸມໃຫຍ່ສ້າງຕັ້ງສະມາຄົມຜູ້ອາຍຸສູງລາວ. ເຊິ່ງມາຮອດປັດຈຸບັນ, ຄະນະຂົນຂວາຍສ້າງຕັ້ງດັ່ງກ່າວ ກໍໄດ້ຮັບຮອງການແຕ່ງຕັ້ງແລ້ວ ແລະ ອື່ນໆ. ໃນຕອນທ້າຍພິທີຍັງໄດ້ຮັບເອົາສະມາຊິກໃໝ່ 21 ທ່ານ, ຍິງເຈັດທ່ານ ແລະ ຮັບການອຸປະຖຳຈາກພາກສ່ວນຕ່າງໆ, ພ້ອມທັງຮັບຊົມສິລະປະຂອງໜ່ວຍສິລະປະສະມາຄົມຜູ້ອາຍຸສູງນະຄອນຫຼວງວຽງຈັນ, ພົບປະແລກປ່ຽນ, ຮັດແໜ້ນຄວາມສາມັກຄີ ແລະ ອວຍພອນໄຊເຊິ່ງກັນແລະກັນ ເນື່ອງໃນໂອກາດສະເຫຼີມສະຫຼອງສົ່ງທ້າຍປີເກົ່າ 2025 ຕ້ອນຮັບປີໃໝ່ 2026 ທີ່ຈະມາເຖິງນີ້.